ອຳນາດການປົກຄອງບ້ານ ບ້ານຈອມແຈ້ງ ເມືອງລອງ ຈັດງານບາສີສູ່ຂວັນໃຫ້ການນຳຂອງເມືອງ ເນື່ອງໃນໂອກາດປີໃໝ່ລາວ ພ.ສ. 2560. ໃນຕອນເຊົ້າຂອງວັນທີ 16 ເດືອນເມສາ ປີ 2017 ນີ້, ອຳນາດການປົກຄອງ ແລະ ອົງການຈັດຕັ້ງຂັ້ນບ້ານ ບ້ານຈອມແຈ້ງ ເມືອງລອງ ແຂວງຫຼວງນ້ຳທາ ໄດ້ຈັດງານບາສີສູ່ຂວັນໃຫ້ການນຳຂອງເມືອງ ເນື່ອງໃນໂອກາດປີໃໝ່ລາວ ພ.ສ. 2560 ຂຶ້ນຢູ່ທີ່ເດີ່ນພະທາດຈອມໃຈເມືອງ, ໂດຍມີທ່ານ ພົມມະສຸກ ວິໄລກຸນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງລອງ, ມີບັນດາທ່ານຄະນະບໍລິຫານງານພັກເມືອງ, ຫົວໜ້າຫ້ອງການ, ຮອງຫ້ອງການ, ອຳນາດການປົກຄອງບ້ານ ແລະ ທຸກອົງການຈັດຕັ້ງຂັ້ນບ້ານ ບ້ານຈອມແຈ້ງເຂົ້າຮ່ວມ. ຈຸດປະສົງທີ່ຈັດງານໃນຄັ້ງນີ້ກໍເພື່ອເປັນການບາສີສູ່ຂວັນໃຫ້ແກ່ຄະນະນຳຂອງເມືອງ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2559 ແລະ ຕ້ອນຮັບປີໃໝ່ລາວ ພ.ສ. 2560 ເພື່ອອວຍໄຊໃຫ້ພອນຄະນະນຳຂອງເມືອງໃຫ້ມີພະລານາໄມທີ່ສົມບູນ, ມີສຸຂະພາບທີ່ແຂງແຮງ ເພື່ອສືບຕໍ່ປະຕິບັດພາລະໜ້າທີ່ທີ່ພັກລັດ ແລະ ປະຊາຊົນມອບໝາຍໃຫ້ສຳເລັດຕາມຈຸດປະສົງຄາດໝາຍ. ອີກຢ່າງໜຶ່ງກໍເພື່ອເປັນການຜູກແໜ້ນຄວາມສາມັກຄີລະຫວ່າງອຳນາດການປົກຄອງບ້ານ ກໍຄືອົງການຈັດຕັ້ງຂັ້ນບ້ານ ແລະ ຄະນະນຳຂອງເມືອງ ໃຫ້ນັບມື້ນັບເພີ່ມທະວີຂຶ້ນເປັນກ້າວໆ. ໂອກາດດຽວກັນນີ້, ທ່ານ ພົມມະສຸກ ວິໄລກຸນ ກຳມະການພັກແຂວງ, ເລຂາພັກເມືອງ, ເຈົ້າເມືອງເມືອງລອງ ກໍໄດ້ສະແດງຄວາມຂອບອົກຂອບໃຈ ແລະ ຄວາມຮູ້ບຸນຄຸນ ມາຍັງອຳນາດການປົກຄອງບ້ານ ແລະ ອົງການຈັດຕັ້ງຂັ້ນບ້ານ ທີ່ໄດ້ຈັດງານບາສີສູ່ຂວັນໃຫ້ແກ່ຄະນະນຳຂອງເມືອງໃນຄັ້ງນີ້ ແລະ ອວຍໄຊໃຫ້ພອນແກ່ອຳນາດການປົກຄອງບ້ານ ຈົ່ງມີສຸຂະພາບແຂງແຮງ ແລະ ພ້ອມກັນສືບຕໍ່ພັດທະນາບ້ານຂອງຕົນໃຫ້ນັບມື້ນັບມີການພັດທະນາຂຶ້ນໄປເລື້ອຍໆ.